ສະໄໝນີ້ຫັ້ນນະ ຄັນເຈົ້າຊິດີນຳໝູ່ແທ້ ເຈົ້າບໍ່ຈຳເປັນຕ້ອງດີເບິດທຸກຢ່າງ, ເຈົ້າບໍ່ຈຳເປັນຕ້ອງຖ້າໃຫ້ເຈົ້າມີທຸກຢ່າງດອກ. ຂໍແຕ່ເຈົ້າມີຄວາມຈິງໃຈກັບຄົນອື່ນກໍພໍແຫຼະ, ຄືຈັ່ງຄົນອື່ນມີຄວາມຈິງໃຈກັບເຈົ້າຫັ້ນນະ. ເວົ້າງ່າຍໆກໍຄືໃຈແລກໃຈຫັ້ນນະ. ແບບເຈົ້າບໍ່ຕ້ອງມີເລ່ຫຼ່ຽມອີ່ຫຍັງດອກກັບຄົນທີ່ເຈົ້າເຄີຍອາໄສຫັ້ນນະ. ຂ້ອຍຊິເວົ້າແນວນີ້ເດີ ແບບມີໜ້ອຍກິນໜ້ອຍ ມີຫຼາຍກິນຫຼາຍຫັ້ນນະ, ມີເທົ່າໃດກິນນຳກັນ. ເພາະວ່າເຮົາເຄີຍອາໄສກັນ ເຮົາຮູ້ໃຈກັນມາແຕ່ດົນແລ້ວ, ເຈົ້າບໍ່ຕ້ອງມີເລ່ຫຼ່ຽມອີ່ສັງດອກ. ຄັນຄົນອື່ນຮູ້ຕາມຫຼັງຫັ້ນນະ ເຂົາຊິເບື່ອ, ບໍ່ວ່າໃຜໃດ໋, ຄັນຖືກຄົນອື່ນກໍຄືກັນໃດ໋. ຄັນເວົ້າເລື່ອງນີ້ໃດ໋ ເວົ້າອີ່ຫຼີ ເວົ້າເລື່ອງຄວາມຈິງໃຈຫັ້ນນະ, ເພາະວ່າເຮົາອາໄສກັນຢູ່ແລ້ວຫັ້ນນະ. ເຮົາມີອີ່ຫຍັງຂັດຂວາງບ່ວງໃຈ ກໍຄວນປຶກສາກັນຫັ້ນນະ, ອັນໃດມັນຖືກ ອັນໃດມັນຜິດ ກໍຄວນປັບປຸງຫັ້ນນະ. ແບບຊ່ວຍກັນແກ້ໄຂ ອັນໃດມັນຊິດີ ອັນໃດມັນຊິງາມຫັ້ນນະ. ແບບເຮົາຕັດສິນໃຈຜູ້ດຽວມັນບໍ່ໄດ້ແມ່ນບໍ່? ຂະໜາດອີ່ຫຍັງແຫຼະ ຄົນທີ່ສູງກວ່າເຮົາຫັ້ນນະ ເຂົາຍັງຂໍຄວາມ ອັນນັ້ນ ຄວາມຄິດເຫັນ ເພາະວ່າເຂົາບໍ່ຮູ້ເບິດດອກ, ບໍ່ວ່າໃຜດອກ, ລ້ວນແຕ່ຂໍຄວາມປຶກສາຈາກຄົນອື່ນຄືກັນເບິດຫັ້ນແຫຼະ, ບໍ່ວ່າຜູ້ສູງຫຼືຜູ້ຕ່ຳຫັ້ນນະ. ເພາະຢູ່ໃນໂລກນີ້ເຮົາບໍ່ຮູ້ຈັກເບິດດອກ ວ່າເຮົາຕ້ອງເວົ້າແນວໃດໃຫ້ມັນຖືກຫູຄົນອື່ນຫັ້ນນະ. ແຕ່ລະມື້ນີ້ນະ ເຮົາຕ້ອງຢູ່ດ້ວຍຄວາມສາມັກຄີໃດ໋, ບໍ່ແມ່ນຢູ່ດ້ວຍຄວາມບໍ່ສາມັກຄີຫັ້ນນະ. ຢູ່ດ້ວຍຄວາມສາມັກຄີນີ້ແຫຼະ ມັນຈຶ່ງຢູ່ດົນຢູ່ໄດ້ ອາໄສໝູ່ດົນ ແມ່ນບໍ່ລະ? ຂ້ອຍເວົ້າເລື່ອງໃຈໃດ໋ ເພາະວ່າຂ້ອຍເປັນຄົນບໍ່ມັກປາກ ບໍ່ມັກເວົ້າຢູ່ແລ້ວ, ມີສັງກໍເກັບຄວາມຮູ້ສຶກຫັ້ນນະ. ຂ້ອຍເປັນຄົນທີ່ມັກອີ່ຕົນຄົນ ມັກຮັກຄົນໃດ໋ ຊ່ວຍເຫຼືອກັນໃດ໋, ແຕ່ວ່າຖ້າຂ້ອຍຮູ້ອີ່ຫຍັງນຳຫຼັງແລ້ວ ຂ້ອຍມັກເປັນຄົນທີ່ມັກເບື່ອຫັ້ນນະ, ມັກເບື່ອຈົນບໍ່ຢາກເຫັນໜ້າໃຜຫັ້ນນະ ກັບຄົນທີ່ເຂົາເຮັດໃສ່ເຮົາຫັ້ນນະ. ເວົ້າອີ່ຫຼີໃດ໋ ບໍ່ວ່າໃຜດອກ ອັນເລື່ອງນີ້ຫັ້ນນະ ຂ້ອຍເຂົ້າໃຈດີ.